ເຮົາຂໍໂອກາດນຳພໍ່ແມ່ຄູບາອາຈານເນາະ. ຂ້ານ້ອຍມາພິຈາລະນາແລ້ວວ່າ ຢູ່ພາຍນອກຂອງເຮົານະ ຢາກໃຫ້ເສຍສະຫຼະໜ້ອຍໜຶ່ງ ແຕ່ວ່າທີ່ຜ່ານມາມັນກໍດີແລ້ວ ແຕ່ຢາກໃຫ້ເພີ່ມເຕີມອີກໜ້ອຍໜຶ່ງ. ເພາະວ່າຫຍັງ? ໂລກຂອງເຮົານີ້ ເຮົາຍັງຫາໂລກບໍ່ເຈີ ຍ້ອນຫຍັງ? ຍ້ອນເຮົາບໍ່ເຄີຍເບິ່ງຕົວເອງ. ເພາະວ່າເຮົາເບິ່ງແຕ່ຜູ້ອື່ນເຂົາ ເບິ່ງແຕ່ໂລກ ເບິ່ງແຕ່ພາຍນອກ ແຕ່ບໍ່ເບິ່ງພາຍໃນຕົວເອງ. ຍ້ອນຫຍັງ? ເວລາເຮົາຄິດເບິ່ງໃນຮ່າງກາຍຂອງເຮົານີ້ນະ ເຮົາສົກກະປົກ ແຕ່ວ່າເຮົາຍັງລ້າງມັນບໍ່ອອກຫັ້ນນະ ແຕ່ເຮົາຈະລ້າງພາຍໃນຍິ່ງບໍ່ອອກໃຫຍ່ຂ້ານ້ອຍ. ເພາະວ່າເວລາເຮົາເຮັດຂໍ້ວັດນີ້ ເຮົາຈະສັງເກດເບິ່ງໂລດ ແບບບຸກຄົນໃດທີ່ເຫັນມັນລົກຫູລົກຕານະ ແລະເຮົາສາມາດທີ່ຈະເຮັດຄວາມສະອາດໄດ້. ຄືສົມມຸດໃນຖ້ຳນີ້ ມັນສົກກະປົກນີ້ ຄັນເຮົາເປັນນັກປະຕິບັດ ເຮົາກໍຕ້ອງດູແລຖ້ຳໃຫ້ມັນສະອາດ ດູແລຖ້ຳໃຫ້ມັນສະອາດ. ເຮົາເຫັນແລ້ວເຮົາບໍ່ໄປຜ່ານມັນນະ ເພາະວ່າມຸ່ງບຳເພັນພຽນພາວະນາ. ຖ້າຖ້ຳສະອາດ ທາງຍ່າງຈົງກົມສະອາດ ຈິດໃຈເຮົາມັນເລີ່ມເບົາບາງເດ້. ຍ້ອນຫຍັງ? ຍ້ອນເຮົາບໍ່ເຫັນແກ່ຕົວ. ເຮົາເຫັນແກ່ສ່ວນລວມ ເຫັນແກ່ສົງ. ເຮົາຍ່າງໄປໃສກໍແລ້ວແຕ່ ບໍລິເວນທີ່ເຮົາບຳເພັນພຽນພາວະນານີ້ ເຮົາຈະເຫັນມຸມໃດກໍແລ້ວ ເຮົາເກັບເລີຍ. ຈະແມ່ນຂວດນ້ຳ ຈະແມ່ນຫຍັງກໍແລ້ວແຕ່ ເກັບ. ຖ້າວ່າຂ້າງນອກສະອາດ ພາຍໃນເຮົາກໍຊິລ້າງງ່າຍເດ້. ຖ້າເກີດວ່າພາຍນອກຍັງສົກກະປົກຢູ່ ແຕ່ເຮົາຈະໄປລ້າງຈິດເຮົາໃຫ້ຂາວສະອາດນີ້ ຊຶ່ງມັນເປັນໄປບໍ່ໄດ້ ຍາກເລີຍ ແມ່ນບໍ່ຂ້ານ້ອຍ? ຍາກ. ເພາະສະນັ້ນ ເຮົາຢາກໃຫ້ເຫັນແກ່ສ່ວນລວມ ບໍ່ວ່າຢູ່ໃສກໍນ້ອຍ ທຸກໆໝ່ອງທີ່ເຮົາໄປ ທຸກໆໝ່ອງທີ່ເຮົາໄປປີກວິເວກ ທຸກໆໝ່ອງທີ່ເຮົາໄປບຳເພັນພຽນພາວະນາ ເຮົາເຫັນແລ້ວ ເຮົາສາມາດພິຈາລະນາໄດ້ວ່າສິ່ງນີ້ສົກກະປົກ ມີແຕ່ຂອງບູດຂອງເນົ່າ ແລະເຮົາສາມາດທີ່ຈະເຮັດຄວາມສະອາດໃຫ້ມັນສະອາດໄດ້ ສະແດງວ່າຈິດເຮົາເລີ່ມຈະສະອາດແລ້ວຂ້ານ້ອຍ. ໂດຍ ໂຕນີ້ ເພາະສະນັ້ນ ເຮົາໃຫ້ເບິ່ງຈິດຕົວເອງວ່າ ມື້ນີ້ເຮົາເຮັດແກ່ສ່ວນລວມແລ້ວບໍ່? ເຫັນແກ່ສ່ວນລວມປຶບ ເຮົາບໍ່ຕ້ອງບອກ ຄືວ່າ ເອີ້ນວ່າຜູ້ຕື່ນຂ້ານ້ອຍ ສະຕິມັນຕື່ນມັນເອງນະຂ້ານ້ອຍ. ໂດຍ ເຫັນແລ້ວປຶບມັນເຮັດເລີຍນະ. ໂດຍ ເຮັດເລີຍ. ໂຕນີ້ຢາກຝາກໄວ້ນຳທຸກຄົນເນາະ. ເພາະສະນັ້ນ ເຮົາຈະມາເຂົ້າມາສູ່ການຄຸຍເລື່ອງຫຍັງ? ໃນໂອກາດຂໍຖາມອາຈານ ຢາກຮູ້ວິທີແບບລົມຕັ້ງໝັ້ນ. ລົມຕັ້ງໝັ້ນ ມີວິທີແນວໃດບໍ່? ລົມມັນຫຼຸດ. ລົມມັນຫຼຸດ. ໂດຍ ຫຼຸດ ຫຼຸດ ຫຼຸດຈາກລົມໄປ. ໂດຍ ຫຼຸດຈາກລົມໄປຫຼາຍນະ ຫຼຸດ ບໍ່ເກີນ 5 ນາທີກໍຫຼຸດ ບໍ່ເກີນ 10 ນາທີກໍຫຼຸດນະອາຈານ. ກະຄວາມຄິດມັນມາແຊກ ນິວອນເຂົ້າມາປຶບ ລົມມັນຫາຍປຶບ ໂຕມັນກໍອ່ອນ ມັນກໍເຕັກ ຟຶບ. ໂດຍ ພໍຈະລືມ ພໍຈະຕັ້ງໂຕໄດ້ກັບສັກພັກໜຶ່ງ ຮູ້ສຶກໂຕ ມາສູດລົມໃໝ່ ມັນກໍຂາດຄວາມຕັ້ງໝັ້ນແລ້ວເດ້. ໂດຍ ເພື່ອທີ່ບໍ່ໃຫ້ລົມມັນຫຼຸດ ບາງຄັ້ງນະ ເຮົາຂາດ ເວລາເຮົາຍ່າງຈົງກົມນີ້ ເຮົາຂາດຕັ້ງແຕ່ຢູ່ພຸ້ນແລ້ວ ເພາະເຮົາບໍ່ໄດ້ຕັ້ງໃຈຍ່າງເດ້. ໂດຍ ເຮົາຕັ້ງໃຈຍ່າງເພີນໃຫ້ໝົດເວລາຊື່ໆ ເຂົ້າໃຈບໍ່? ໂດຍ ເຮົາຍ່າງ ແຕ່ຈິດເຮົາໄປທາງອື່ນ ບໍ່ໄດ້ຕັ້ງໝັ້ນໃນການຍົກການວາງ ການຍົກການວາງ ການຍົກການວາງ. ຄັນເຮົາຕັ້ງໝັ້ນໃນການຍ່າງ ເວລາເຮົາມານັ່ງນະ ເອັນມັນຄາຍ ເອັນມັນຄາຍປຶບ ເຮົາມານັ່ງປຶບ ດຶງລົມບໍ່ເກີນສາມສີ່ບາດ ຕັ້ງໝັ້ນປຶບ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍ ບາງທີມັນເປັນລົມນີ້ຫຍາບໆ ເອົາລົມຫຍາບໆອອກໄປກ່ອນສາມສີ່ບາດນີ້. ໂດຍ ແລະລົມເບົາໆນີ້ ເຮົາຈະຈອບເບິ່ງນີ້ ຈອບເບິ່ງ ດຶງເຂົ້າປ່ອຍອອກ ມັນຈະອຸ່ນໆເຢັນໆ ດຶງເຂົ້າປ່ອຍອອກ ດຶງເຂົ້າ ດຶງຍາວໆ ປ່ອຍຍາວໆ ດຶງຍາວໆ ປ່ອຍຍາວ. ດຽວສັກພັກໜຶ່ງ ມັນຈະເຮັດໂດຍອອໂຕ້ຂອງມັນເອງ. ໂດຍ ເຮົາໄປຕາມຄວາມຮູ້ສຶກຂອງມັນ ໄປຕາມຄວາມຮູ້ສຶກຂອງມັນປຶບ ມັນຈະລະອຽດເຂົ້າ ລະອຽດເຂົ້າ ມັນຈະຫາຍເຂົ້າ ຫາຍເຂົ້າ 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 ຫາຍເຂົ້າປຶບ ລົມຈະຫາຍປຶບ ມັນຈະແຂງ ແຂງແລ້ວມັນຈະເຫັນຄວາມເກີດດັບ ເກີດດັບ ເກີດດັບ ເຫັນມັນມາປຶບ ເຫັນປຶບ ມັນຫາຍປຶບ ເຫັນປຶບ ມັນຫາຍປຶບ ເຫັນປຶບ ມັນຫາຍປຶບ ກຳລັງມັນຈະເພີ່ມຂຶ້ນ ເພີ່ມຂຶ້ນ. ຖ້າເກີດເຮົາເຫັນມັນປຶບ ແລ້ວທີນີ້ເຮົາໄປ ມັນຕິດໃນຄວາມດີເດ້. ໂດຍ ມັນເອົາຄວາມດີມາຫຼໍ່ປຶບ ມັນກໍເພີດກັບມັນ ໂຕມັນກໍອ່ອນລົງ ອ່ອນລົງ ມັນກໍໜັກລົງ ໜັກລົງ. ໂດຍ ມັນກໍຟຸ້ງຊ່ານ ມັນກໍອອກ ມັນກໍຫຼຸດໄປ. ໂດຍ ຖ້າເກີດເຮົາມີສະຕິເຫັນແຕ່ຄວາມເກີດດັບ ເກີດດັບ ເກີດດັບນີ້ກໍ ມັນກໍໂຕເບົາຂຶ້ນ ເບົາຂຶ້ນ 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 ມັນກໍຫາຍແວັບ ໄດ້ເຫັນແຕ່ຄວາມເກີດດັບ ເກີດດັບ ເກີດດັບ ເພັ່ງ ຈົນມັນອີ່ມໝົດແລ້ວ. ບາງຄັ້ງນະ ເຫັນບໍ່ ຄູບານັ່ງບາງແລງນີ້. ໂດຍ ມັນຈະດຶງ ເຫັນບໍ່? ມັນດຶງ ມັນໜັກເດ້. ໂດຍ ມັນດຶງຂຶ້ນ ສະມາທິມັນດຶງອະ ສະມາທິມັນເຂົ້ານະ. ຄູບາພະຍາຍາມພາດຶງຂຶ້ນມາ ກັບຂຶ້ນມາອີກ ເພື່ອຫຍັງ? ເພື່ອບໍ່ໃຫ້ມັນດັບ. ໂດຍ ເວລາມັນເຂົ້າມາປຶບ ຫາກຄູບາບໍ່ນັ່ງຫຼາຍ ມື້ໜຶ່ງອະ ນັ່ງອີ່ມ ແລ້ວມັນກໍອອກມາເອງ. ໂດຍ ເປັນຫຍັງ? ສະມາທິນີ້ປຽບສະເໝືອນອາຫານເດ້ຂ້ານ້ອຍ. ໂດຍ ເໝືອນກັບເຂົ້າເດ້. ໂດຍ ເຂົ້າໄປນັ່ງປຶບ ມັນອີ່ມປຶບ ມັນອອກປັບເລີຍຂ້ານ້ອຍ. ໂດຍ ແມ້ກະທັ່ງ 5 ນາທີກໍຢ່າ ມັນອີ່ມ ອີ່ມແລ້ວມັນຈະໂລ່ງ ມັນຈະໃສປິງເລີຍ. ໂອ້ຍ ມີຄວາມສຸກທີ່ສຸດເລີຍ ມັນຈະອີ່ມ. ຄັນມັນຫິວປຶບນີ້ ລອງນິ່ງໆໂລດ ຢືນກໍໄດ້ຂ້ານ້ອຍ ນິ່ງໆໄປປຶບ ດຶງລົງເຂົ້າໄປນີ້ ມັນຈະໂລ່ງ ມັນຈະເບົາ ແບບປຽບສະເໝືອນກັບເຮົາສະຫຼັດຖິ້ມທຸກສິ່ງທຸກຢ່າງໃນຫົວຈິດນີ້ນະ ມັນເບົາວ່ອງ ມັນອີ່ມຫັ້ນນະ. ໂດຍ ມັນອີ່ມເອີບ ມັນບໍ່ມີຫຍັງໃນຈິດນີ້ ມັນວ່າງໄປເລີຍນະ. ແຕ່ຄວາມວ່າງນີ້ມັນເກີດຈາກວິປັດສະນາທີ່ບໍ່ມີຄວາມຄິດໃດ ເຫັນບໍ່? ເຮົາໄປນັ່ງ ບາງຄົນນີ້ຄືເຈົ້ານັ່ງນີ້. ໂດຍ ນັ່ງປຶບ ເອົາໄປຄິດວ່າມັນພິຈາລະນາ ໄປນັ່ງຄິດຕົວນັ້ນໃສ່ຕົວນີ້ ຕົວນີ້ໃສ່ຕົວນັ້ນ ຈັບໃສ່ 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 ໂຕມັນກໍໜັກລົງເນາະ. ຄວາມຄິດນັ້ນຄືນິວອນ ເຂົ້າໃຈບໍ່? ໂດຍ ມັນບໍ່ແມ່ນວິປັດສະນາໃດ. ໂດຍ ວິປັດສະນາມັນເກີດຈາກຄວາມວ່າງເດ້. ໂດຍ ເຮົາຈະໄປນັ່ງຄິດ ເຮົາເພັ່ງລົມ ຕັ້ງໃຈໃນລົມ ຕັ້ງໝັ້ນໃນລົມ. ໂດຍ ດຽວວິປັດສະນາມັນເກີດ ມັນໝົດຄວາມ ນັ່ງຈົນໝົດຄວາມເກີດດັບພຸ້ນໃດ. ໂຕເຮົາເຖິງຈະເບົາໃດຂ້ານ້ອຍ. ຄວາມເກີດດັບນີ້ໝົດ ໂຕເຮົາເຖິງຈະເບົາ ວິປັດສະນາຈັ່ງຊິເກີດໄດ້ຂ້ານ້ອຍ. ໂດຍ ຄັນຍັງມີຄວາມຄິດຢູ່ ສະແດງວ່າມັນເປັນຢູ່ ມັນເປັນຄວາມພິຈາລະນາຈາກໃຊ້ພື້ນຖານຂອງຂັ້ນສັນຍາຂ້ານ້ອຍ. ໂດຍ ອັນນີ້ເປັນຂັ້ນຕົ້ນ ຂັ້ນແລກຂ້ານ້ອຍ. ໂດຍ ແຕ່ຂັ້ນທີ່ວ່າວິປັດສະນາອີ່ຫຼີນັ້ນນະ ຕ້ອງໃຊ້ວິປັດສະນາເກີດຈາກຄວາມວ່າງຂ້ານ້ອຍ ເກີດຈາກບໍ່ມີຄວາມຄິດຂ້ານ້ອຍ. ແຕ່ເກີດວ່າເຮົາໃຊ້ຄວາມຄິດພິຈາລະນານີ້ ຍັງໃຊ້ພື້ນຖານຂ້ານ້ອຍ ຍັງຂັ້ນສັນຍາເລີ່ມຕົ້ນຂ້ານ້ອຍ ກໍໃຊ້ຕົວນີ້ແຫຼະໜ້ອຍ. ກໍໃຊ້ຂັ້ນສັນຍານີ້ແຫຼະ. ໂດຍ ຂຶ້ນມາເປັນວິປັດສະນາໄດ້. ຍ້ອນຫຍັງ? ຍ້ອນວ່າຂ້ານ້ອຍໃຊ້ສະມະຖະ ໃຊ້ລົມຫາຍໃຈນີ້ ເພັ່ງຈົນໄດ້ກຳລັງຂ້ານ້ອຍ. ເມື່ອກຳລັງປຶບ ຄວາມເກີດດັບຫາຍໄປ ຄວາມເກີດດັບຫາຍປຶບ ມັນກໍເລີຍບໍ່ມີຫຍັງ ບໍ່ມີຄວາມຄິດ. ໂດຍ ບໍ່ມີຄວາມຄິດແລ້ວ ມັນກໍໂຕຊິເບົາ ເໝືອນກັບນັ່ງຢູ່ໃນກາງອາກາດນີ້ຂ້ານ້ອຍ. ເວທະນາມັນກໍບໍ່ເກີດຂ້ານ້ອຍ. ໂດຍ ບໍ່ເກີດປຶບ ມັນອີ່ມ ມັນອີ່ມແລ້ວມັນຈະຄາຍອອກມາ ມັນຈະປອດໂປ່ງ ມັນໂລ່ງເລີຍ ປຽບສະເໝືອນບໍ່ມີຫຍັງເລີຍ ມັນໂລ່ງໄປໝົດເລີຍຂ້ານ້ອຍ. ໂດຍ ລົງມາມັນກໍເບົາ ມັນກໍມີຄວາມສຸກ ປີຕິອີ່ມເອີບ. ວ່າແຕ່ມັນຫຼຽວເຫັນເຮົານີ້ນະ ຄືຍາພໍ່ໄອ້ໜ້າເຖົ້າຈຸລູ ມັນຕິດຫຍັງນີ້ຮູ້ແລ້ວ. ຄືອັນນີ້ຍາພໍ່ນີ້ກໍຈຶ່ງລຶງຢູ່ ມັນກໍ ມັນພໍຮູ້ນະຂ້ານ້ອຍ. ໃຜບໍ່ພໍໃຈ ຄືອັນນີ້ບໍ່ພໍໃຈກໍພໍຮູ້ນະ. ໂດຍ ມັນຄິດຫຍັງຂອງມັນຫັ້ນນະ. ໂດຍ ມັນພໍຮູ້ ເພາະວ່າມັນຫຼຽວເຫັນແລ້ວມັນເຫັນ ມັນຮູ້ຢ່າງດຽວຂ້ານ້ອຍ ມັນຮູ້ໄດ້ ບໍ່ແມ່ນຂ້ານ້ອຍຮູ້ໄດ້. ໂດຍ ຄືມັນຮູ້ໝົດເລີຍ. ມັນຮູ້ ມັນເຫັນ ມັນເປັນ ມັນຄື ມັນຄົນລະຄົນກັນແລ້ວໄດ໋ຂ້ານ້ອຍ. ມັນເປັນມັນ ບໍ່ແມ່ນຂ້ານ້ອຍເດ້. ມັນຮູ້ ມັນເຫັນ ມັນຮູ້ສຶກໂຕ ອີຫຍັງເກີດຫຍັງຂຶ້ນກັບມັນ ມັນຮູ້ສຶກໂຕ. ຄືເຂົາເອີ້ນວ່າ ມັນຊິເກີດຫຍັງຂຶ້ນໃນສະພາວະ ແຕ່ຕອນມັນນັ່ງ ມັນຈະເອນ ມັນຈະດັບ ເຫັນບໍ່? ຄືມື້ວານນີ້ອາຍາປຸກຂ້ານ້ອຍນະ ຄືວ່າມັນຊິດັບນະ ຄືມັນຮູ້ແລ້ວຂ້ານ້ອຍ. ມັນຮູ້ແລ້ວມັນຂີ້ຄ້ານຫຼິ້ນຂ້ານ້ອຍ ມັນເບື່ອໜ່າຍເດ້ ມັນເບື່ອໜ່າຍແລ້ວມັນຄ້ານຫຼິ້ນ ມັນນັ່ງເສບເອົາຊື່ໆ ເສບເພື່ອຫຍັງ? ເພື່ອທີ່ວ່າມັນຊາດແບັດເຕີຣີມັນເຕັມແລ້ວ ມັນຢາກອອກ ມັນບໍ່ຫຼິ້ນ. ເມື່ອກ່ອນ ໂອ້ຍ ຫຼິ້ນ ຂ້ານ້ອຍ ເມື່ອກ່ອນນີ້ຫຼິ້ນ ຫຼິ້ນນີ້ຕັ້ງແຕ່ 9 ໂມງຈົນສະຫວ່າງ ຂ້ານ້ອຍ ຕີ 4 ຕີ 5 ຈົນຮອດເວລາບິນທະບາດ ມັນເຖິງຈະອອກ ຂ້ານ້ອຍ. ຄູ່ມື້ນີ້ມັນເມື່ອຍຫຼິ້ນ ຂ້ານ້ອຍ ຫຼິ້ນໄປ ຫຼິ້ນແລ້ວທີນີ້ມັນປຽບ ມັນງົມຢູ່ກັບໂຕນັ້ນນະ ຂ້ານ້ອຍ. ມັນບໍ່ໃສ່ໃຈໂຕອື່ນເດ້ ຂ້ານ້ອຍ. ເອີຍ ຫຍັງເຂົ້າມາປຶບ ໂອ້ ກຳລັງໂຕນີ້ຫຼາຍ ຂ້ານ້ອຍ ມັນຕັດເລີຍ ບໍ່ມີຫຍັງເລີຍ. ຄວາມສຸກຫາຍໄປໃນສະໝອງນີ້ ບໍ່ມີຫຍັງ ບໍ່ມີຄວາມຄິດເລີຍ ຂ້ານ້ອຍ. ແຕ່ວ່າມັນ ຈິດໃຈມັນຈ່ອຢູ່ກັບສະມາທິຢ່າງດຽວເລີຍ. ມັນຈະນັ່ງເພີນຢູ່ໃຕ້ອົມໄມ້ ຫຼືວ່າໃຕ້ ຢູ່ໃນພູເຂົາຄວາຍນະ ຂ້ານ້ອຍ ນັ່ງເພີນ ບໍ່ໄດ້ສົນໃຈຫຍັງເລີຍ. ມັນແຂງໂຕນີ້ນັ້ນ. ຖ້າເກີດວ່າເຮົາຍັງອອກຈາກໂຕນີ້ບໍ່ໄດ້ນະ ເຮົາຕ້ອງເພີ່ມກຳລັງເດີ. ໂດຍ. ເພີ່ມກຳລັງໃຫ້ສະມະຖະມັນແຂງຂຶ້ນ ແຂງຂຶ້ນ ເພັ່ງລົມຢ່າງດຽວ. ເຮົາໃສ່ຫຍັງຄັ້ງແລກນີ້ ຄືແນວນີ້ ຄືຂ້ານ້ອຍພາເຮັດນີ້ນະ. ໂດຍ. ພາເຮັດນີ້ ຍົວະກ່ອນເນາະ ຂ້ານ້ອຍເນາະ ຍົວະເດັກນ້ອຍໃຫ້ມາກິນຂະໜົມກ່ອນ. ໂດຍ. ກາງເວັນນີ້ບໍ່ຕ້ອງນອນ ນີ້ແຫຼະນີ້ ຍົວະແລ້ວນີ້. ໂດຍ. ເພື່ອຫຍັງ? ອັນນີ້ຂັ້ນພື້ນຖານທີ່ຈະລະນິວອນໄດ້ ຂ້ານ້ອຍ. ໂດຍ. ຂັ້ນພື້ນຖານນີ້ນະ ຍົວະໄດ້ນີ້ນະ. ຍົວະປຶບ 7 ມື້ ດຽວເຈົ້າຮອດ 7 ມື້ປຶບນີ້ ເຈົ້າຊິໄດ້ຄຳຕອບຈາກຂ້ານ້ອຍມາ. ໂດຍ ສາທຸ. ພະຍາເມດຕາ ເປັນຫຍັງຄືຊວນບໍ່ນອນ 7 ມື້? ໃຜຈະໄດ້ຄ່າບາດກໍເຮັດເອົາ ແມ່ນລະວ່າ. ໂດຍ. ດຽວຮອດມື້ 7 ມື້ ດຽວຈະຮູ້ສຶກວ່າຄວາມສຸກ ມັນປຽບສະເໝືອນກັບເຈົ້າຊິບໍ່ນອນອີກເດ້ບັດນີ້ເດ້. ໂດຍ. ຄັນຄົນຕັ້ງໝັ້ນເດ້ ຂ້ານ້ອຍ. ໂດຍ. ຂໍໃຫ້ຜ່ານ 3 ມື້ ຂ້ານ້ອຍ. ໂດຍ. ຜ່ານ 3 ມື້ແລ້ວປຶບ ມື້ທີ 4 ໂອ້ຍ ເຈົ້າສະບາຍລະ ເຈົ້າບໍ່ທຸກທົນທໍລະມານລະ. ເຈົ້າຄ່ອຍຍ່າງ ຈະຫຍັງເກີດຂຶ້ນນະ ມັນຮູ້ ມັນງ່ວງກະ ຮູ້ສຶກວ່າມັນງ່ວງປຶບ ເຮົາດິ່ງເລີຍ ໄປໃສ່ນ້ຳເລີຍປຶບ ຍ່າງຕໍ່. ໂດຍ. ເຮັດຊຳລະຕົວເອງ. ໂດຍ. ບໍ່ໃຫ້ນອນ ຄືປຶບ ມັນບອກ ນອນ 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 ນອນໜ້ອຍໜຶ່ງ ນອນໜ້ອຍໜຶ່ງ ຫຼັບຕາຊື່ ບໍ່ເປັນຫຍັງດອກ. ຢ່າໄປເຊື່ອມັນເດ້ ຂ້ານ້ອຍ ຢ່າໄປເຊື່ອມັນ ຍິນບໍ່? ຢ່າໄປເຊື່ອມັນເດັດຂາດ ມັນຍົວະເຮົາໃດ໋. ມັນຢາກຊວນຫຼັບຕະຫຼອດ. ມັນຍົວະເຮົາ ຢ່າໄປເຊື່ອມັນ. ນິດໜຶ່ງ ນິດໜຶ່ງ ມັນບອກວ່າ. ຊິເອົາຈັ່ງໃດ? ຊິຕົວໃດຕໍ່ບັດນີ້? ຮະ? ເອົາ ຂ້ານ້ອຍຂໍໂອກາດຄູບາອາຈານ. ຂ້ານ້ອຍສົງໄສລັງເລຢູ່ ອັນຕອນເຂົ້າປ່າຊ້ານີ້ ຄວາມຢ້ານຄວາມກົວ ໃຜກໍຢ້ານເນາະ. ໃຜກໍຢ້ານ ເຂົາວ່າເຂົ້າປ່າຊ້າ. ຂ້ານ້ອຍສົງໄສວ່າ ຄັນເຂົ້າໄປແລ້ວ ອັນຢ້ານນີ້ມັນເຫັນແບບນັ້ນ ຊິເຮັດແບບໃດ ອັນຄວາມຢ້ານຄວາມກົວນະ ຂ້ານ້ອຍຈັ່ງຊິເຊົາຢ້ານເຊົາກົວນະ ຂ້ານ້ອຍ. ອາເກດຕອບດູ. ເຊົາຢ້ານແລ້ວ. ໂດຍ. ເຊົາຢ້ານກະຝຶກເປັນເລີຍ. ເຮັດແນວໃດ ຝຶກນະ ຝຶກແນວໃດ ມີວິທີຝຶກແນວໃດຫັ້ນນະ ຈັ່ງຊິເຊົາຢ້ານ. ເຮົາ ໂອກາດ ການ ຄັນໃຫ້ມັນເຊົາຢ້ານ ມັນບໍ່ເຊົາດອກ ຂ້ານ້ອຍ. ມັນບໍ່ເຊົາແນ່ນອນ ເພາະວ່າຖ້າມັນເຊົາຫາຍຂາດ ສະແດງວ່າຄວາມເກີດດັບມັນກໍບໍ່ມີ ຂ້ານ້ອຍ. ໂດຍ. ເຂົ້າໃຈ ອະນິດຈັງມັນກໍບໍ່ມີ ແມ່ນບໍ່ ຂ້ານ້ອຍ? ໂດຍ. ອັນນີ້ແຫຼະ ເຮົາທຸກຍ້ອນຫຍັງ? ຍ້ອນຢາກໃຫ້ມັນທ່ຽງ ຂ້ານ້ອຍ. ເພາະວ່າໃນໂລກນີ້ເປັນຂອງອະນິດຈັງ ຂອງບໍ່ທ່ຽງ ຂ້ານ້ອຍ. ໂດຍ. ມັນເກີດດັບ ເກີດດັບ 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 ເກີດຕາຍ ເກີດຕາຍຢູ່ນີ້ ເຂົ້າໃຈບໍ່ ຂ້ານ້ອຍ? ອັນນີ້ຄືອະນິດຈັງ ຂ້ານ້ອຍ. ເຂົ້າໃຈວ່າເຮົາຍັງເຂົ້າ ເຮົາຍັງພາວະນາໄປຮອດ ບໍ່ຮູ້ຈັກສັດຈະຄວາມຈິງ ຂ້ານ້ອຍ. ນີ້ຄືຄວາມເກີດດັບ ຄວາມອະນິດຈັງ. ດຽວມັນຢ້ານ ສັກພັກໜຶ່ງດຽວມັນເຊົາຢ້ານ ຂ້ານ້ອຍ. ໂດຍ. ເຮົາເຮັດຈັ່ງໃດ ເຮົາ ພື້ນຖານຂອງເຮົາ ເຂົ້າປ່າຊ້າແລ້ວ ຂ້ານ້ອຍ. ໂດຍ ໂດຍ. ເຂົ້າປ່າຊ້າ ເຂົ້າກາງເວັນກ່ອນ ຂ້ານ້ອຍ. ເຂົ້າບ່າຍ 3 ໂມງ ໄປນັ່ງພິຈາລະນາ ເຂົ້າ 4 ໂມງ ຂ້ານ້ອຍ ເຂົ້າ 5 ໂມງ ຢູ່ໄປຄ່ຳໆ ຄ່ອຍອອກມາ. ເຂົ້າຢອດແຕ່ລະມື້ຫັ້ນ ສາມເກົ້າ ຄັນມັນຢ້ານແຮງ ເຮົາກໍອອກມາ ຂ້ານ້ອຍ. ຢ່າຟ້າວຕຶງກັບມັນເດ້ ອອກມາກ່ອນ. ໂດຍ. ອອກມາປຶບ 7-8 ມື້ໄປ ຂ້ານ້ອຍ 7-8 ມື້ໄປປຶບ ມັນຈະຮູ້ຈັກຂອງເອງ. ດຽວມີຜູ້ຮູ້ຈະບົ່ງບອກເຈົ້າເອງ. ໂດຍ ໂດຍ ໂດຍ. ມີອາຈານເກັ່ງທີ່ສຸດກໍຄືຈິດຂອງເຈົ້າ ຢູ່ໃນທີ່ເຮົາເອງ. ແມ່ນ ສັດຕູໃຫຍ່ທີ່ສຸດກໍຄືຈິດຂອງເຈົ້າ. ໂດຍ. ແຕ່ວ່າກາບໃດມັນບໍ່ໄດ້ສະມາທິ ມັນລະນິວອນຫ້າຍັງບໍ່ໄດ້ ຢ່າໄປເຊື່ອມັນ. ອໍ. ມັນຊິຕົວະເຈົ້າວຽນວ່າຍຕາຍເກີດຢູ່ຕະຫຼອດ. ຍ້ອນຫຍັງ? ຍ້ອນວ່າໝໍຄວາມຄິດນີ້ຄືນິວອນຫ້າ, ໝໍຄວາມຄິດນີ້ຄືພະຍາມານ. ໂດຍ ໂດຍ. ໂຕຮ້າຍກາດທີ່ສຸດຂອງມະນຸດເຮົາ. ໝໍຄວາມຄິດ. ໝໍຄວາມຄິດ ມັນຊິຕົວະ ດຽວມັນມາແລ້ວ ມັນຍ່າງມາແລ້ວ ມັນໂຜຫົວມາແລ້ວ ໂຕດຳກະຫຼື ເຮົາຊິເຮັດຈັ່ງໃດເດ້ ມັນວ່າ ເຮົາຊິບໍ່ຕາຍບໍ່ ມັນວ່າຊິວ່າຈັ່ງຊີ້ແມ່ນບໍ່? ໂດຍ ໂດຍ. ແມ່ນແລ້ວນະ. ໂດຍ ມັນຄິດ ຂົນຫົວລຸກຟຶບ ຂາອ່ອນໂຍບໂລດແມ່ນບໍ່? ໂດຍ. ຫົວໃຈເຕັ້ນຕຸບຕັບ ຕຸບຕັບ ຕຸບຕັບແລ້ວບາດນີ້ ອ່ອນໂຍບໂລດ. ແມ່ນຫຍັງ? ມັນຍັງຕົວະເຈົ້າ ຮູ້ຈັກບໍ່ຕົວນະ? ໂດຍ. ອັນນັ້ນຄືກົນ ກົນອຸບາຍຂອງຈິດທີ່ມັນຫຼອກເຈົ້າ. ຖ້າເກີດວ່າຕ້ອງຖາມມັນຕອນມັນຢ້ານຕາຍນະ. ໂດຍ. ໃຜຕາຍຫວາ? ຖາມມັນກັບ ເຈົ້າຕ້ອງທັນມັນເດ້. ອັນນີ້ຄືມະຫາສະຕິເດ້. ໃຜຕາຍ? ເຂົ້າໃຈແລ້ວ. ໂອ້ ກົນຂອງຈິດມັນ ຈິດມັນບໍ່ມີມື້ຕາຍ. ໂດຍ. ແຕ່ໃຜຕາຍ? ຮ່າງກາຍເປັນຜູ້ຕາຍ ແຕກສະຫຼາຍຄືຮ່າງກາຍ ບໍ່ແມ່ນຈິດ. ຈິດນີ້ 100 ປີ 1000 ປີ ໂດຍ ລ້ານປີ ບໍ່ມີມື້ຕາຍ ເຂົ້າໃຈບໍ່? ຍັງຢູ່ຄືເກົ່າ. ຍັງຢູ່ຄືເກົ່າ. ຄັນເຈົ້າອອກຈາກການວຽນວ່າຍຕາຍເກີດ ໂດຍ ໃນສັງສາລະວັດນີ້ ຄືບໍ່ເກີດບໍ່ຕາຍ ຕາມອົງສຳມາສຳພຸດທະເຈົ້າໄປພຸ້ນ ຈັ່ງຊິຮອດເສັ້ນໄຊໄດ໋. ໂດຍ ໂດຍ. ຖ້າກາບໃດເຈົ້າຕາມເພິ່ນບໍ່ທັນ ເຈົ້າກໍຍັງບໍ່ຮອດ. ໂດຍ. ເຈົ້າກໍຍັງ ເຫັນບໍ່ ໄປຮອດນີ້ ໂອ້ ມັນຄືແຊບແທ້ເນາະ ຜົນລະໄມ້ໂຕນີ້ ຢູ່ກິນບໍ່ຂ້ານ້ອຍ ຢູ່ສັນແມ່ນບໍ່? ໂດຍ. ສັນມັນແຊບ ຕິດກໍແຊບ ມັນຄ່ຳກ່ອນເດ້ຂ້ານ້ອຍ. ໂດຍ. ຄ່ຳກ່ອນແລ້ວໄປບໍ່ຮອດຝັ່ງ ແມ່ນບໍ່? ໂດຍ. ຄົງວ່າຕາເວັນມັນຕົກດິນກ່ອນແຫຼະ. ຫາກິນ. ຕາເວັນຕົກດິນນັ້ນຄືຫຍັງ ຮູ້ຈັກບໍ່? ໂດຍ. ຄືຮ່າງກາຍມັນແຕກສະຫຼາຍແລ້ວ. ໂດຍ. ມັນບໍ່ມີໝ່ອງເກາະອາໄສແລ້ວ ຈິດດວງນີ້ ມັນ ການປະຕິບັດເຮົາບໍ່ຮອດແລ້ວເດ້. ໂດຍ. ນັ້ນຄືຕາເວັນຕົກດິນໄດ໋ຂ້ານ້ອຍ. ໂອ້. ຄືຮ່າງກາຍແຕກສະຫຼາຍໄດ໋. ໂດຍ. ມັນຂ້າມທາງເດ້ຂ້ານ້ອຍ. ໂດຍ. ນັ້ນຄືບໍ່ມີຮ່າງກາຍເກາະແລ້ວ ຄືເຮົາໝົດໂອກາດແລ້ວ. ໂດຍ. ເຈົ້າຊິເຮັດດີຕອນເຈົ້າຮ່າງກາຍແຕກສະຫຼາຍແລ້ວ ຕໍ່ໃຫ້ເຈົ້າເຮັດດີສ່ຳໃດກໍບໍ່ທໍ່ມື້ໜຶ່ງດວງເມືອງມະນຸດ. ໂດຍ. ໂອ້. ລົມຫາຍໃຈ ເບິ່ງລົມຫາຍໃຈເຮົາ. ໂດຍ. ແມ່ນບໍ່ຂ້ານ້ອຍ? ໂດຍ. ໂຕນັ້ນໄດ໋ ເຮົາຕ້ອງຍອມ ຕອນນີ້ເປັນຫຍັງ? ຍອມໃຫ້ຂ້ານ້ອຍດ່າ ຍອມໃຫ້ຂ້ານ້ອຍຕິຕຽນ. ໂດຍ. ຍອມໃຫ້ຂ້ານ້ອຍເວົ້າ. ໂດຍ. ປໍລະນາໄວ້ໂລດ ເພາະຫຍັງ? ເພື່ອບໍ່ໃຫ້ເປັນກຳກັນ. ໂດຍ. ສາມະເນນຄືກັນ ເພາະວ່າຫຍັງ? ເພາະວ່າເຮົານີ້ມາໃນໂລກມະນຸດນີ້ນະ ມັນໄດ້ຊົ່ວຄາວ. ໂດຍ. ເຮົາຊິຕິດຫຍັງ? ຂອງຫຼິ້ນ ຂອງເດັກນ້ອຍຫຼິ້ນໃນໂລກໃບນີ້ໄດ໋. ໂດຍ ໂດຍ. ຂ້ານ້ອຍ ຂອງຫຼິ້ນມ່ວນຊື່ນ ເສດຂະຫຍະມູນພອຍຂອງໂລກນີ້ກະ ປັດໄຈສີ່ນີ້ກະຂອງຊື້ກິນທີ່ໃຫ້ມັນຂ້າມແມ່ນ້ຳໄດ້ ໃຫ້ຮ່າງກາຍແຂງແຮງຊື່ໆ. ໂດຍ. ມັນແຊກເສດກະດາດ ວາດພາບໃຫ້ມີຮູບພາບ ໃຫ້ເຈົ້າຕິດຢູ່ຫັ້ນຊື່ໆ. ໂດຍ ໂດຍ. ມັນແຄ່ເປັນເສດກະດາດຊື່ໆໄດ໋ ເຮົາຢ່າໄປຕິດມັນ. ເຈົ້າເບິ່ງດີໆແມ້ ບາງຄົນນະຕິດໃນ ຂໍອະໄພ ອັນນີ້ ໃນກາມະຄຸນນີ້ນະ. ໂດຍ. ຕິດແລ້ວໄປໃສບໍ່ໄດ້. ເຈົ້າເບິ່ງຄັກໆແມ້ ມີໄປສັງ? ນີ້ມີຫຍັງ? ມີຕັບ ມີປອດ ມີໄສ້ ມີພຸງ ມີກະດູກຊີ້ໂຄງຫຸ້ມໄວ້ ມີຊີ້ນປົກໄວ້ ມີໜັງຫຸ້ມກະດູກໄວ້. ໂດຍ. ສັນເຂົ້າ ສັນເຫັດ ສັນຜັກ ສັນຫຍັງ ເປັນຜິວພັນ ຫຼໍ່ໃຫ້ໃບຫູນີ້ ໃບໜ້ານີ້ແດງ ຜິວພັນໃຫ້ມັນສວຍງາມ ໃຫ້ມັນຫຼົງໄຫຼ. ກະເປີດສີກອອກໄປນີ້ ມີຫຍັງບັດນີ້? ຂ້າງໃນບໍ່ໄດ້ມີຫຍັງ ມີແຕ່ຂອງເນົ່າຂອງເໝັນ ນອນເຈາະ ມັນເປື່ອຍໄດ້. ໂດຍ. ບໍ່ແຕກຕ່າງທີ່ເຮົາຍ່າງທຸດົງ ເຈີສັດຕາຍ ເຈີງົວຕາຍ ນອນເຈາະ. ແມ່ນ. ເຮົາກໍບໍ່ແຕກຕ່າງ ເຮົາກໍເປັນສັດຕົວໜຶ່ງ ແຕ່ສັດມະນຸດ ສັດມະນຸດແປວ່າສັດປະເສີດເດ້ຂ້ານ້ອຍ. ໂດຍ. ທີ່ວ່າເວົ້າໄດ້ ຮູ້ຈັກຄວາມລະອາຍຕໍ່ບາບ ເກີດມາເປັນຄົນແລ້ວ ເຮົາເຈີຄຳສອນພະພຸດທະເຈົ້າແລ້ວ ເຮົາກໍຕ້ອງເດີນທາງຕາມພະພຸດທະເຈົ້າ ເພື່ອທີ່ຈະອອກຈາກວັດຕະ ເພື່ອທີ່ຈະອອກຈາກການວຽນວ່າຍຕາຍເກີດ. ເຮົາຕ້ອງເດີນສິນ ສະມາທິ ປັນຍາ ເດີນຕາມມັກອົງແປດຂອງອົງສຳມາສຳພຸດທະເຈົ້າ. ເດີນໄປ ບໍ່ຕ້ອງຢຸດ. ຖ້າຈະຢຸດ ມັນກໍໄປໃສບໍ່ຮອດ. ໂດຍ. ຖ້າເຮົາເດີນບໍ່ຢຸດ ມັນກໍໄປຮອດ. ເຖິງເຮົາຈະບໍ່ເຫັນຫຍັງກໍແລ້ວແຕ່ນະ ແຕ່ບຸກຄົນນີ້ຍ່ອມມີຄວາມພຽນຍ່າງໄປ ໂດຍ ໂດຍ. ບໍ່ຢຸດບໍ່ຢ່ອນ. ໂດຍ. ມັນຕ້ອງມີ ສັກມື້ໜຶ່ງ ສັກວັນໜຶ່ງເນາະ ຂ້ານ້ອຍ ບຸກຄົນທີ່ເຂົາຫຼຽວເຫັນເຈົ້າ ເຂົາຈະດຶງເຈົ້າເຂົ້າມາສູ່ອ້ອມກອດ ພາກັນຍ່າງໄປ. ຖ້າບໍ່ມີຄົນຍ່າງ ໃຫ້ເຈົ້າຕັດສິນໃຈຍ່າງໄປຜູ້ດຽວ ບໍ່ຕ້ອງຫວັ່ນໄຫວຫຍັງ ບໍ່ຕ້ອງສົນໃຈນຳໃຜເລີຍ. ອົງສຳມາສຳພຸດທະເຈົ້າ ເຮົາເອົາຄວາມຫຼຸດພົ້ນໄປຖວາຍເພິ່ນ. ໂດຍ ເອົາຈິດທີ່ສົກກະປົກລົງນີ້ລ້າງໃຫ້ມັນສະອາດ ໄປຖວາຍເພິ່ນເປັນເຄື່ອງສັກກາລະບູຊາ. ໂດຍ ເອົາຄວາມຫຼຸດພົ້ນຂອງເຮົານີ້ ເຮົາອອກຈາກນະລົກ ບຸກຄົນນັ້ນນະຈະມີສະຕິປັນຍາ. ປະຕິບັດໄປຂ້ານ້ອຍ. ໂດຍ ເບິ່ງຈິດ ການປະຕິບັດເຮົານີ້ ຖ້າເກີດວ່າຂັ້ນແລກທີ່ເຮົາບໍ່ໄດ້ສະມາທິ ໂດຍ ເຮົາໃສ່ຂັ້ນທີສອງ. ໂດຍ ການເບິ່ງຈິດ ຈອບເບິ່ງຂ້ານ້ອຍ ມັນເກີດຂຶ້ນຕົວໃດຈອບເບິ່ງ ມັນຄິດດີ ເບິ່ງມັນ ດີຍ້ອນຫຍັງ? ໂອ້ ດີຍ້ອນໂຕນີ້ເປັນໂຕດີນີ້ ມັນເປັນໂຕຮາກເຫງົ້າຕັນຫາຂອງລະອຽດຂ້ານ້ອຍ. ໂດຍ ອັນຫຍາບໆນີ້ ລາຄະໂທສະນີ້ ມັນເປັນຂອງທີ່ວ່າໃຜໆກໍເຫັນຂ້ານ້ອຍ. ໂດຍ ມັນຕານອກກໍເຫັນແມ່ນບໍ່? ໂດຍ ແຕ່ຕາໃນມັນຕ້ອງລະອຽດ. ເບິ່ງແບບຄອບຄຸມວ່າໂຕດີນີ້ ມັນຊ້ອນຢູ່ໃນກິເລດ ກິເລດນີ້ໄປຊ້ອນໃນໂຕດີຂ້ານ້ອຍ. ໂດຍ ດີປຶບ ມັນຮູ້ແລ້ວ ຈະເຮັດໃຫ້ເຮົາປຸງແຕ່ງ ຕ້ອງການຢາກໄດ້ ຢາກໄດ້ແລະສິ່ງນັ້ນ ແລະເຮົາບໍ່ໄດ້ ແລະມັນເປັນທຸກ. ຖືວ່າເຮົາແບບເວລາເຮົາບໍ່ພໍໃຈນີ້ ໂຕນີ້ເຮົາພິຈາລະນາໂຕນີ້ໃຫ້ມັນແຕກເດີ ໂຕບໍ່ພໍໃຈນີ້ ໂຕນີ້ຮາກເຫງົ້າທີ່ເຮັດໃຫ້ເຮົາທຸກຄູ່ມື້ນີ້ນະ ເຮັດໃຫ້ເວທະນາເຮົາເກີດ ເກີດແລ້ວມັນຝັງລົງໃນຈິດ ແລະເຮັດໃຫ້ເຮົາອາຄາດ ເຮັດໃຫ້ເຮົາບໍ່ພໍໃຈຕະຫຼອດ ມັນເຄືອງໃນໃຈເຮົາ ເຄືອງໃນໃຈແລ້ວມັນໄປບໍ່ໄດ້. ໂດຍ ປະຕິບັດທຳແບບໃດກໍໄປບໍ່ໄດ້. 3 ປີຍັງຄຶດຢູ່. ໂອ້ຍ ອັນເກົ່ານັ້ນ ເຈົ້າຊິປະຕິບັດ 100 ປີກໍແລ້ວແຕ່ ໂຕຄວາມບໍ່ພໍໃຈນີ້ ໂດຍ ໂດຍ ມັນປຽບສະເໝືອນນະຂ້ານ້ອຍ ຈະເອົາໄມ້ນີ້ນະ ໄປຂັດຄໍເຈົ້ານີ້ ກືນເຂົ້າລົງໄດ້ບໍ່ຂ້ານ້ອຍ? ບໍ່ໄດ້. ບໍ່ໄດ້ແມ່ນບໍ່? ໂດຍ ຍ້ອນຫຍັງ? ຍ້ອນບໍ່ພໍໃຈ. ໂດຍ ໂຕນີ້ແຫຼະ ເຮົາຈະວ່າຢ່າເສຍເວລາກັບມັນໃດ໋ ໂຕນີ້ໃດ໋ ໂຕບໍ່ພໍໃຈນີ້ແຫຼະ ເຮັດໃຫ້ເປັນອາຈານໃຫ້ເຮົາພິຈາລະນາໃຫ້ມັນແຕກໄດ້ຂ້ານ້ອຍ. ພິຈາລະນາໂລດ ໂອ້ ເຫດຜົນທີ່ເຮົາທຸກຢູ່ຄູ່ມື້ນີ້ຍ້ອນໝໍນີ້ນີ້ຫວ່າ. ບໍ່ພໍໃຈ. ເຫັນບໍ່? ພະພຸດທະເຈົ້າໃຫ້ມີເມດຕາຂ້ານ້ອຍ. ໂດຍ ມີເມດຕາ ມີກະລຸນາ ມີມຸທິຕາ ເຮັດເພື່ອຄົນອື່ນເຂົາໃຫ້ເມດຕາ ເຮັດເພື່ອຄົນອື່ນເຂົາ ຄົນອື່ນເຂົາມີຄວາມສຸກ ເຮົາມີຄວາມທຸກກໍຢ່າມັນ. ຖ້າເຮົາບອກບໍ່ໄດ້ ເຮົາວາງຢູ່ທາງກາງ ຄືອຸເບກຂາຂ້ານ້ອຍ. ດີກໍບໍ່ເອົາ ຊົ່ວກໍບໍ່ເອົາ ພໍໃຈກໍບໍ່ ບໍ່ພໍໃຈກໍບໍ່ ນີ້ຄືການອຸເບກຂາຂ້ານ້ອຍ. ເຮົາເຮັດສຸດໆເລີຍເດ້. ຍ້ອນຫຍັງ? ຍ້ອນວ່າບຸກຄົນນັ້ນ ເຂົາປິດໂອກາດຕົວເອງ ເຂົາບໍ່ຍອມຮັບຟັງ ບໍ່ຍອມຮັບຟັງວ່າສິ່ງນີ້ຄືທາງຫຼຸດຂອງພະພຸດທະເຈົ້າເນາະ. ໂດຍ ແຕ່ເຂົາບໍ່ເດີນຕາມ ແຕ່ວ່າຕິດແງກ ອັນນັ້ນແຫຼະ ມັກວ່າມັນສາຄຳທາງ ໄປຕິດຄວາມບໍ່ພໍໃຈນະ. ຕິດຕົວດຽວນະຂ້ານ້ອຍ. ໂດຍ ໃນໂລກນີ້ຕິດຕົວດຽວນະ. ເປັນວ່າຢາກຕົວນີ້ແຫຼະ. ຕິດຕົວບໍ່ພໍໃຈນີ້ ຕິດຢູ່ຫັ້ນແຫຼະ. ອັນເດ້ ຕາເວັນຕົກດິນກ່ອນ ຕາເວັນຕົກດິນນັ້ນກໍຄືຮ່າງກາຍເຮົາແຕກສະຫຼາຍກ່ອນຂ້ານ້ອຍ. ໂດຍ ແລ້ວເຮົາກໍບໍ່ມີໂອກາດ ແລ້ວໄປນັ່ງແລ້ວບັດນີ້ ເສຍໃຈແລ້ວ ໂອ້ຍ ໄປເຮັດດີເທົ່າໃດຢູ່ໃນນະລົກ ມັນກໍຄືນມາບໍ່ໄດ້ແລ້ວ ໝົດໂອກາດແລ້ວເດ້ເນາະ. ໂດຍ ເພາະສະນັ້ນເຮົາຢ່າປະໝາດ ເຮົາເປັນນັກພາວະນາ ເຮົາເຂົ້າໂລດນີ້ ດຽວຝົນເສົາຕົກນີ້ຂ້ານ້ອຍ ຂ້ອຍນີ້ຊິພາເຂົ້າໃນປ່າດົງຂັນຍຸງບໍ່ ໃນຜີປ່າຊ້າບໍ່ ໂດຍ ໃນຕີນວັດເຮົານີ້ບໍ່. ໂດຍ ແລະອອກພັນສາປຶບ ໄປດົງຜີປູຜີປ່ອງ. ໂດຍ ໂດຍ ໄປເພິກ ໄປຢູ່ຫ່າງໆກັນ ແຕ່ວ່າເຮົາໄປນີ້ຄືຕັ້ງໝັ້ນໄປເບິ່ງຈິດເດ້ຂ້ານ້ອຍ. ໂດຍ ບໍ່ແມ່ນວ່າໄປຢ່າງອື່ນ ໄປເບິ່ງມັນໄດ໋. ໂດຍ ໄປເບິ່ງມັນວ່າມັນມີຫຍັງຢູ່ຂ້າງໃນນະ. ແມ່ນ ເບິ່ງມັນຄັກໆຂ້ານ້ອຍເນາະ. ໂດຍ ເພາະສະນັ້ນເຮົາຕັ້ງໝັ້ນໃນການເບິ່ງຈິດເດີໜ້ອຍເດີ. ໂດຍ ເບິ່ງຈິດຄັກໆ ຄັນເຮົາເບິ່ງວ່າເຫັນມັນ ເຫັນມັນ ເຫັນແລ້ວ ມັນຈະແຈ້ງຂຶ້ນ ແຈ້ງຂຶ້ນ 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 ເພາະໝໍກິເລດນີ້ຢ້ານເດ້ ຢ້ານເຮົາເຫັນ. ອໍ ມັນບໍ່ໄດ້ຢ້ານຕົວອື່ນ ຢ້ານເຮົາເຫັນມັນເທົ່ານັ້ນ. ມັນຊ້ອນເວຍ ມັນຊ້ອນເລິກໆຂ້ານ້ອຍ. ໂດຍ ເບິ່ງມັນຄັກໆໂລດ. ຖ້າໃຜໂງ່ ບໍ່ຍອມເອົາມັນອອກຈາກຈິດ ເຈົ້າກໍຄຳກ່ອນ. ໂດຍ ຈັ່ງຊິໄປຮອດຝັ່ງເນາະ. ໂດຍ ເພາະສະນັ້ນຂໍເປັນກຳລັງໃຈໃຫ້ທຸກຄົນ ຈົ່ງໃຫ້ເຫັນແຈ້ງໃນທຳເດີ ໃຫ້ເຫັນສັດຈະຄວາມຈິງໃນຊາດນີ້ເນາະ. ສາທຸ. ສາທຸ.